ນີ້ນີ້ກະແລ້ວລະທຸກຄົນ ຕີແບບເອົາໄວ້ ແລ້ວກະມັດເຫຼັກ. ໂອ້ ບໍ່ແມ່ນທຳມະດາເດີ ຊິແລ້ວ. ທຸກຄົນສະບາຍດີຕອນ 3 ໂມງ 35 ນາທີເນາະ. ມື້ນີ້ນີ້ກະບໍ່ໄດ້ເຮັດຫຍັງເລີຍທຸກຄົນເນາະ ມື້ນີ້ແຄ່ແກະແບບ ແລ້ວກະມັດເຫຼັກທຸກຄົນ. ແຕ່ວ່າມັດເຫຼັກນີ້ກະຊ່ວງຕອນສວຍໆເນາະ ແຕ່ວ່າແກະແບບຊ່ວງຕອນເຊົ້າ ແລ້ວກະເຮັດນັ້ນເຮັດນີ້ມາຍອກມາແຍກທຸກຄົນ. ເບິ່ງມັດເຫຼັກມື້ນີ້ກະບໍ່ແມ່ນທຳມະດາເດີ ພີ່ນ້ອງເອີຍ ຊ່ວງມັນຊິແລ້ວເນາະ. ເບິ່ງ ຕອນນີ້ຄື ໂອ້ຍ ເຫັນລະພູມໃຈຕົວເອງເວີຍ. ນີ້ທຸກຄົນ ໂຕຍມັດເຫຼັກຮຽບຮ້ອຍລະ ເຫັນບໍ່? ມັດເຫຼັກຮຽບຮ້ອຍ ມັດເຫຼັກຮຽບຮ້ອຍເນາະ ຄານຍຶດຕີນເສົາ ແລ້ວກະຄານທາງຂ້າງເນາະ ມັດເຫຼັກຈົນແລ້ວເບິດລະ. ໂຕຍເລີຍຊິມາຕີແບບປະໄວ້ເນາະ ໂດຍທີ່ແບບວ່າມື້ອື່ນຈັ່ງຊິມາວ່າ ແລ້ວກະໂຕຍກະຍ່າງເບິ່ງຜົນງານຕົວເອງ. ປາດຕິໂທ ບໍ່ຄິດວ່າຕົວເອງຊິມີມາຮອດຈຸດນີ້ທຸກຄົນ ມາຮອດຈຸດທີ່ແບບວ່າອັນໃດກໍໄດ້ລົງມືເຮັດເອງເນາະ. ນີ້ລະເນາະ ເຂົາເອີ້ນວ່າການເປັນຜູ້ໃຫຍ່ ການເປັນຫົວໜ້າຄອບຄົວເນາະ. ເພາະວ່າແຕ່ກ່ອນນີ້ໂຕຍຊິເຮັດຫຍັງຕ້ອງໄດ້ຖ້າພໍ່ເປັນຄົນພາເຮັດ ເລື່ອງແບບນີ້ ຕ້ອງໄດ້ຖ້າພໍ່ ຕ້ອງໄດ້ຖ້າຄົນອື່ນພາເຮັດເນາະ. ເຊິ່ງມາຮອດປັດຈຸບັນນີ້ ເຮົາສາມາດເຮັດເອງໄດ້ໂດຍທີ່ບໍ່ຕ້ອງຖ້າໃຜ. ເກັ່ງບໍ່? ຕົວເອງກໍເກັ່ງເດ້. ນີ້ກໍເປັນຄວາມພາກພູມໃຈໜຶ່ງເນາະ ທີ່ເຮັດເພື່ອຄອບຄົວ ແລ້ວກະອັນນີ້ເນາະ ເຮັດເພື່ອໃຫ້ມີຫົນທາງເຂົ້າບ້ານ ໃຫ້ມີຄວາມສະດວກສະບາຍເນາະ. ເລັ່ງເຮັດໃນຊ່ວງກ່ອນຝົນຊິຕົກວ່າຊັ້ນຊະ. ກໍຖືວ່າມາໄດ້ໄກສົມຄວນເນາະ ແຕ່ວ່າມີຫຼາຍຄົນບອກວ່າໃຫ້ ຈັ່ງໃດກໍຕ້ອງເທພື້ນ ເພິ່ນວ່າ. ຄັນເທພື້ນນີ້ລະແມ່ນ ເພິ່ນກໍຄິດຢູ່ວ່າຊິເທດີບໍ່ ແຕ່ຫຼາຍຄົນກໍບອກວ່າໃຫ້ເທພື້ນເນາະ ເພາະວ່າເພິ່ນວ່າຢ້ານດິນມັນຊິເຊາະໃຫ້ມັນເປັນໂພງ ເພິ່ນວ່າ. ແຕ່ວ່າສຳລັບໂຕຍຄິດນີ້ ມັນຄືຊິບໍ່ເຊາະຈັ່ງໃດແຫຼະ ເພາະວ່ານ້ຳນີ້ມັນບໍ່ໄດ້ມາແຮງເກີນໄປຫັ້ນນະ. ມັນອັນນັ້ນລະດິນອັນນີ້ນະ ທຸກຄົນຄິດເບິ່ງ ໂຕຍສັບຫັ້ນນະ ກວ່າມັນຊິເຂົ້າ ບໍ່ແມ່ນງ່າຍໆເດ້ນີ້ ບໍ່ແມ່ນດິນບາງໆນະທຸກຄົນ ມັນເປັນດິນລູກລັງທີ່ມີໝາກຫີນຫັ້ນນະທຸກຄົນ. ມັນບໍ່ແມ່ນວ່າອັນນ່າ ມັນບໍ່ແມ່ນດິນທຳມະດານະ ບໍ່ແມ່ນດິນທົ່ວໄປ ບໍ່ແມ່ນດິນໜ້າທາງທົ່ວໄປ ມັນເປັນດິນທີ່ມັນແຂງຢູ່ແລ້ວວ່າຊັ້ນຊະ. ໂຕຍເລີຍຄິດວ່າ ຊິເທດີບໍ່? ເທກະ ໜຶ່ງກະເມື່ອຍເພີ່ມ ສອງກະເປືອງງົບອີກເນາະ. ແຕ່ພໍ່ຈ້ອຍກໍບອກວ່າເທ ແຕ່ບາງຄົນກໍວ່າ ໂອ້ ບໍ່ເທກໍໄດ້ເນາະ. ເພາະວ່າຄືໂຕຍຄິດຫັ້ນແຫຼະ ຄັນວ່ານ້ຳມັນມາ ເຫັນບໍ່? ເບິ່ງແຕ່ໂຕນີ້ນີ້ນະ ເອົາ ໃຫ້ເບິ່ງ ແຕ່ກ່ອນນີ້ດິນ ຫ້ວຍນີ້ມັນເລິກເດ້ທຸກຄົນ. ຫ້ວຍນີ້ເລິກຈົນແບບວ່າວິດຖ້ວມຫົວ ຈົນແບບວ່າພຽງຄໍພຸ້ນນະ ພໍ່ຈ້ອຍວ່າ. ຄູຄຳກໍເຄີຍເວົ້າວ່າມັນເລິກແຮງສະໄໝແຕ່ກີ້ ແຕ່ປັດຈຸບັນນີ້ເຂົາເຈົ້າມາຢູ່ທາງເທິງພຸ້ນ ແລ້ວເຂົາເຈົ້າຖົມດິນ ຖົມດິນ ແລ້ວມັນກໍດິນໄຫຼມາໄຫຼມາ ເຮັດໃຫ້ຫ້ວຍນີ້ຕື້ນເນາະ. ແຕ່ກີ້ນີ້ມີນ້ຳໄຫຼຕະຫຼອດປີກໍ ແຕ່ວ່າຕອນນີ້ຄືໝົດໜ້າຝົນກໍຄືເບິດເນາະ ບໍ່ໄດ້ມີນ້ຳໄຫຼຕະຫຼອດປີ. ກໍເລີຍຄິດວ່າມັນບໍ່ຈຳເປັນປານນັ້ນບໍ່ທີ່ຈະເທພື້ນຫັ້ນນະ ແຕ່ວ່າທີ່ຈິງເທກໍດີເດ້ ແຕ່ວ່າກໍໝົດງົບໄປຫຼາຍກວ່ານີ້ເນາະ. ເບິ່ງ ອັນນີ້ກໍຄືທາງຫ້ວຍເກົ່າ ທຸກຄົນຄິດເບິ່ງວ່າມັນຢູ່ນີ້ມາຫຼາຍຊົ່ວຫຼາຍປີແລ້ວເນາະ. ມັນບໍ່ສາມາດເຮັດຫຍັງກັບດານຫີນໂຕນີ້ໄດ້ ຝາໂຕນີ້ໄດ້ ເຫັນບໍ່? ເຫັນບໍ່? ມັນເປັນຫຍັງ? ເປັນໝາກຫີນ ເປັນດິນລູກລັງ ເຫັນບໍ່? ເປັນດິນລູກລັງເດ້ນີ້. ແຕ່ມັນກໍຖາມວ່າຄ່ອຍເຊາະ ມັນກໍເຊາະຢູ່ເນາະ ທາງແຄມ. ອັນນີ້ຄືນ້ຳມັນຕົກລົງນີ້ເນາະ ຕົກລົງນີ້. ອັນນີ້ກໍອາດຈະເປັນນ້ຳເຊາະມານີ້ແຫຼະ ຕົກລົງ ຕົກລົງນະ ເຫັນບໍ່? ມັນມີແຕ່ໝາກຫີນ. ຄືວ່າແຫຼະ ມັນເປັນດິນຫ້ວຍເນາະທຸກຄົນ. ມັນລົງມານີ້ ລົງມານີ້ ແລ້ວກໍໄຫຼມານີ້ ໄຫຼມານີ້ເນາະ ແລ້ວມັນກໍໄຫຼມານີ້ ອ້ອມໄປຕາມແຄມນັ້ນ. ແຕ່ວ່າອັນນີ້ນີ້ ຕັ້ງແຕ່ໂຕຍມານີ້ ມັນກໍບໍ່ເຄີຍເຊາະໄປຈັກເທື່ອວ່າຊັ້ນຊະ. ຕັ້ງແຕ່ໂຕຍມາຢູ່ນີ້ 3 ປີນະ ເຫັນແບບໃດກໍຍັງເປັນແບບນັ້ນຢູ່. ມັນບໍ່ໄດ້ມີການແບບວ່າຊິເຊາະດິນໄປຫຼາຍກວ່ານີ້ຫັ້ນນະທຸກຄົນ. ລະດິນໂຕນີ້ນີ້ ແທນທີ່ມັນຊິຫຼຸບລົງນະ ມັນແຮ່ງສູງຂຶ້ນ ສູງຂຶ້ນ ສູງຂຶ້ນ ເພາະວ່າແຕ່ລະປີທີ່ມັນມາກໍຄືນ້ຳມັນຊິໄຫຼມາແຕ່ເທິງພູເນາະ. ມັນໄຫຼມາລະມັນໄຫຼເປັນຈຳນວນຫຼາຍບາດດຽວ ລະມັນກໍຊິໄຫຼພວກເສດໄມ້ ໄຫຼພວກດິນເນາະ. ມັນກໍຊິເຊາະດິນເຊາະໝາກຫີນຫຍັງລົງມາ ລົງມາ ລົງມາ ມາກອງໄວ້ໃນຫ້ວຍໂຕນີ້ແຫຼະ ກໍເລີຍວ່າດິນແຂງເນາະທຸກຄົນ. ກະລອງເບິ່ງແຫຼະ ບາງທີໂຕຍກະຄິດຢູ່ວ່າມັນຊິຈຳເປັນທີ່ຈະຕ້ອງເທດີບໍ່ເນາະ ເທພື້ນນີ້ ເພາະວ່າມັນກະອັນນັ້ນແຫຼະ ກະບານປາຍເນາະທຸກຄົນ. ມັນ ຖ້າເບິ່ງຕົວຈິງເນາະ ຕອບບໍ່ໄດ້ເທື່ອຕອນນີ້ ແຕ່ພໍ່ຈ້ອຍກໍບອກໃຫ້ເທແຫຼະ ຄັນວ່າອັນນັ້ນກໍອາດຈະໄດ້ເທ ແຕ່ເຮົາເຮັດນີ້ ຄັນວ່າເຮົາເຮັດແລ້ວເບິດເນາະ ເຮົາເຮັດແລ້ວເບິດນີ້ ສົມມຸດວ່າມັນເຊາະລົງລຸ່ມເນາະ ທາງຂ້າງນີ້ກໍຊິເປັນດິນໝົດທຸກຄົນ ທາງຂ້າງນີ້ກໍຊິເປັນດິນເປັນຫຍັງໝົດ ເພາະວ່າເຮົາຊິໄດ້ຖົມດິນເດ້ ຊິເປັນຂີ້ດິນ ຊິມີອັນນີ້ເຕັມຈົນນີ້ແຫຼະ ອັດເຕັມນີ້ແຫຼະ ທາງຂ້າງກໍຊິໄດ້ເອົາດິນໃສ່ຈົນເຕັມຫັ້ນເນາະ. ສຸດຍອດທຸກຄົນ ຝີມືນີ້ກໍບໍ່ທຳມະດາເດ້ລະ ມັນຊິວ່າກໍໄດ້. ດຽວກ່ອນອື່ນໝົດນີ້ ກ່ອນຊິເຮັດຫຍັງກໍຕ້ອງຊິຂົນໄມ້ກ່ອນເນາະທຸກຄົນ ທີ່ຈິງກໍຕ້ອງໄດ້ຂົນຈົນໝົດຫັ້ນແຫຼະ ຂົນມາກອງໄວ້ພີ້ ແລ້ວຢູ່ພີ້ ແລ້ວກະໃສ່ລົດຮຸນໄດ ແລ້ວກະໄປຊອກແຈກ ໄປຊອກສົ່ງເຂົາເຈົ້າ. ດຽວຊິຂົນໄມ້ກ່ອນ ໄມ້ກໍໄປເອົາມາຫຼາຍບ່ອນເນາະ ເອົາເຮືອນພໍ່ຈິກແດ່ ເຮືອນພໍ່ຕົ້ນຕານແດ່ ໄປເອົາເຮືອນພໍ່ຕິກແດ່ເນາະ ສາມບ່ອນ ແລ້ວກໍເອົາຢູ່ເຮືອນນີ້ເດ້ ປະສົມປົນກັນຢູ່ນີ້ບັກຫຼາຍໆ. ເຮັດແລ້ວ ແລ້ວກໍຊິໄດ້ຄ່ອຍເກັບແຫຼະບັດນັ້ນ ຄ່ອຍເກັບຄ່ອຍມ້ຽນໄປເນາະ ແຕ່ວ່າໃຫ້ມັນແລ້ວໂຄງການດີໆກ່ອນ ຫຼາຍຢ່າງຫຼາຍແນວຢູ່ເນາະທີ່ຈະຕ້ອງເຮັດ. ໂຕຊິໄດ້ຄ່ອຍໆຂົນໄມ້ພວກນີ້ແຫຼະມາ ກຽມເທຄານເນາະ. ເທຄານຊຸດນີ້ກໍຄືຊິບໍ່ໄດ້ໃຊ້ໄມ້ຫຼາຍແຮງ ເພາະມັນບໍ່ສູງແຮງຄືໂຕນັ້ນ. ຄານໂຕນີ້ສອງຫ້ອງ ສ່ຳຄານໂຕນີ້ໂຕໜຶ່ງ. ເປັນໄປໄດ້ກໍຂົນມາໄວ້ໝົດແຫຼະ ເພາະວ່າເຮົາຊິໄດ້ເທໄປລຸ່ມພຸ້ນເລື້ອຍເນາະ ບໍ່ໄດ້ຂຶ້ນມາເທິງພຸ້ນລະ ດຽວເທິງມັນແລ້ວລະ. ຄ່ອຍໆຂົນໄມ້ກ່ອນເດີ ຫຼາຍເຕີບຢູ່ໄມ້ກໍໄດ້. ໂອ້ ສຸດຍອດ. ດຽວຕ້ອງຄ່ອຍໆຂົນໄປກ່ອນ ແລ້ວຊິມາອັບເດດໃຫ້ທຸກຄົນເບິ່ງນຳຫຼັງເນາະ. ກ່ອນໜ້ານີ້ແປກໃຈຢູ່ ແຕ່ວັນນີ້ບໍ່ແປກໃຈແລ້ວ. ເປັນຫຍັງ? ເຮັດຄານສາມອັນນັ້ນຄືເມື່ອຍແທ້. ເບິ່ງແຕ່ໂຕໃຊ້ໄມ້ໂຄດຫຼາຍ. ໂອ້ ຖ້າເບິ່ງອັນນີ້ເດີ ບັດນີ້ເດີ ບອກເລີຍໃຊ້ໄມ້ແຕ່ໜ້ອຍດຽວໜຶ່ງແຫຼະ ຄືຊິແລ້ວໄວຂະໜາດເຮັດແບບໂຕນີ້ ເພາະມັນບໍ່ໄດ້ຊັບຊ້ອນ ບໍ່ໄດ້ອັນນັ້ນຄືແຕ່ກ່ອນເນາະ. ໂອ້ ໂທລະສັບກໍຮ້ອນໂພດເດ້. ຄືກັນນະ ຂຶ້ນໄປກິນນ້ຳເນາະ ໂທລະສັບກໍຮ້ອນ ຖ່າຍຄລິບກໍບໍ່ໄດ້ ເອົາໄປຍັດໃສ່ຕູ້ແຊ່ໜ້ອຍໜຶ່ງ. ເບິ່ງເດີທຸກຄົນເດີ ໂຕເຮັດອັນນີ້ຄືຊິແລ້ວໄວຂະໜາດ. ຄືວ່າແຫຼະ ອາກາດມັນຮ້ອນເນາະ ອາກາດມັນຮ້ອນ ຄັນຮົ່ມນີ້ບໍ່ແທ້ເດ້. ອັນກັ້ງໃສ່ໂຕເອງກໍສ່ວນໜຶ່ງ ສ່ວນຫຼາຍໂຕເອົາມາກັ້ງໃຫ້ໂທລະສັບພີ້ ສ່ວນໃຫຍ່ນະ ເພາະວ່າໃຫ້ໂທລະສັບມັນໄດ້ຢູ່ຮົ່ມ ແລ້ວເຮົາກໍຊິໄດ້ວຽກເນາະ ຊິໄດ້ງານ. ຄືຊິເຮັດແບບງ່າຍຂະໜາດຊຸດນີ້ ແຕ່ວ່າກໍຕ້ອງເລືອກໄມ້ທີ່ເໝາະສົມກ່ອນເນາະ ກ່ອນອື່ນໝົດ. ເຊັ່ນໄມ້ໂຕນີ້ ຮ່ຳຮຽນໄດ້ທີ່ໜຶ່ງ. ໂອ້ ເປະເວີ. ໃຄໆກໍທຶງ ຢາກມີເຮືອນສັກສອງໃບ. ໂອ້ຍ ເປະກໍຄືບໍ່ເປະປານໃດເນາະ ມັນຈະຂັດໆໜ້ອຍໜຶ່ງ. ຫາໄວ້ທີ່ມັນສັ້ນກວ່ານີ້. ແຖວນີ້ລະດັບໄດ້ແລ້ວນີ້ ເຫຼືອແຕ່ແຈຫັ້ນກະຢາມັນກ່ອນ. ຄະແນນອັດໂຕນີ້ໄດ້ແລ້ວ ທາງນັ້ນບໍ່ປັນຫາເນາະ. ໜ້າຈະໄດ້ໃສ່ໄມ້ຢູ່ສອງອັນຕໍ່ກັນ. ດຽວຊິຄິດເດ້ ມັນຊິຕອກງ່າຍໆນະ ຄິດເບິ່ງ ດິນແຖວນີ້ນະ. ໂອ້ ຫັກຈ້ອຍ ເປັນເລື່ອງເລີຍ. ປວດແຂນເລີຍ. ບໍ່ເຂົ້າແລ້ວບາດນີ້. ຄາກ້ອນຫີນ ແຕ່ວ່າທຸບໃຫ້ມັນຊອດ ມັນຫີນແຕກເນາະ ຈັ່ງຊິໄດ້. ຫີນລາຍມັນຕ້ອງໂຕນີ້. ໂອ້ ເປະເວີໂຕນີ້. ເປະເນາະ. ຫາມຸງມັນບາດນີ້. ໂຕນີ້ສັ້ນ. ໂອໂຕ້ຮ້ອງທຸກຄົນເລີຍ. ໄມ້ກໍສັນຫາໄມ້ດີໆ ແທ້ ຍາກໆ ຕ້ອງອັນລະດີສຸດລະ. ສອງ ອັນນີ້ໄປໄວ້ໃສ່ຝັ່ງນັ້ນ. ທີ່ຈິງອັນນີ້ກະໄດ້ແລ້ວເດ້ນີ້ ດຽວເອົາໄມ້ທຳມະດາມາໃສ່ເອົາເນາະ. ນີ້ ໄມ້ໂຕນີ້ມາໃສ່ ຈະໄດ້ໄມ້ທີ່ມັນຍາວພໍດີເວີຍ ນີ້ກະ ເອົາໄປມັນກະບໍ່ມີປະໂຫຍດ. ໂຕຊິໃສ່ໄມ້ຟາກນັ້ນນຳ ເພາະວ່າຊຸດກ່ອນນີ້ບໍ່ໃສ່ໄມ້ແລ້ວມັນໃຫຍ່ໂພດ. ໂອ້ໂຫ ຕົວນີ້ກໍປ່ອງບັກໃຫຍ່. ບໍ່ຕອກບໍ່ລົງທຸກຄົນເອີຍ. ດຽວຫາໄມ້ໂຕນ້ອຍໆ ຄືໂຕເກົ່າທີ່ໄດ້. ແຕ່ຊິບໍ່ໄປງັດ ບໍ່ໄປກວນມັນແຮງລະ. ຫາກໍເວົ້າ ເວົ້າບໍ່ຄຸມມັນແຮງ ແຕກຄືເກົ່າ. ຄືວ່າແຫຼະທຸກຄົນ ດິນມັນແຂງ. ພໍລະ ດຽວໂຕນີ້ໂຕຊິໃສ່ໄມ້ຫັ້ນນະ ໃສ່ໄມ້ໂຕນີ້. ໂອ້ ບໍ່ໄດ້ໂຕນີ້ ສັ້ນໂພດ. ໃສ່ໄມ້ດີເລີຍຄັບ. ດຽວໃສ່ໄມ້ໂຕດຽວນີ້ແຫຼະ ຟາກນີ້ ໃຫ້ມັນອອກໄປຄານ ຜູ້ໃດກະຢ່າມັນ ໃສ່ໄມ້ໂຕດຽວນີ້ເນາະ. ດຽວຫຍັບກັບຄືນກ່ອນ ເອົາເບິ່ງ. ນີ້ເນາະ ແລ້ວລະທຸກຄົນ ອັນໜຶ່ງເນາະ. ດຽວໂຕອັນນ່າ ໂຕມັນເປັນປ່ອງນີ້ ເຮົາກະຊອກໄມ້ຫຍັງມາຍັດກະໄດ້. ນີ້ ໂຕນີ້ຫາໄມ້ສັ້ນໆມາໃສ່ກະໄດ້ລະ. ຮຽບຮ້ອຍເນາະ. ຊິຕອກຫຼັກໃສ່ຟາກນີ້ນຳຊະ ໃຫ້ມັນມີແນວຈອງເນາະ ແລ້ວຈຶ່ງດຶງເຫຼັກຕົວນີ້ຂຶ້ນ ໄດ້ຢູ່ດອກ. ໂອເຄເນາະ ດຽວຕອກຫຼັກໃສ່ຟາກນີ້ກ່ອນ. ເຮັດຄານໃຫຍ່ຫຼາຍ ດຽວຕົ້ນຕານປະທ້ວງ. ໂອເຄ ແລ້ວໄວຢູ່ທຸກຄົນ ພໍເຮັດຝັ່ງນີ້ແລ້ວໄວໆ ເຫັນບໍ່? ນີ້ກະແລ້ວລະທຸກຄົນ ຕີແບບປະໄວ້ ແລ້ວກະມັດເຫຼັກ. ໂອ້ ບໍ່ແມ່ນທຳມະດາເດີ ຊິແລ້ວ. ມັດເຫຼັກມັນມືເຫຼັ້ນ ມື້ເຊົ້າແກະແບບ ແກະແບບແລ້ວປະມານ 9 ໂມງເຄິ່ງນີ້ແຫຼະ ແລ້ວກະເຮັດຫຍັງວະ ແລ້ວກະຂຶ້ນໄປໜ້ອຍໜຶ່ງ ແລ້ວກະເບິ່ງເອົາຢູກເອົາຢາແມ່ຈັນກິນ ແມ່ຈັນເມື່ອຍ. ອໍໂຕ້ເຮັດເສັ້ນແລ້ວບໍ່? ບໍ່ໄດ້ນອນຊັ້ນລະບໍ່? ອໍໂຕ້ມັນວົນເອ ກາງຄືນມັນໄຫ້ເອ. ໂອ້ ເອົາໄປກິນແຕ່ເທື່ອກໍບໍ່ເຫັນໄຫ້ ໄຫ້. ມື້ວານນີ້ມັນຫິວເຂົ້າ ທີ່ມັນບໍ່ໄດ້ກິນເຂົ້າແລງ. ແທ້ກໍ ມັນລະໄຫ້ ເພິ່ນລະບໍ່ໄດ້ຫຼັບ ຕື່ນເຊົ້າມາກໍເມື່ອຍຊັ້ນລະບໍ່ ບາດນີ້ເຈັບທ້ອງອີກ ບວກກັບອາການເຈັບທ້ອງແດ່. ປ້າ ທຸກຄົນ ຊິແລ້ວແລ້ວເດ້ນີ້ ເບິ່ງແມ ປ້າ ໂທ້ ຄັກໆໆໆ ສ່ວນຊິຮອດຂັ້ນນີ້ ຄິດເບິ່ງເອົາບໍ່ຮອດເດືອນຊ້ຳ. ໄປເລີ່ມເຮັດປະມານຕົ້ນເດືອນ ປະມານທີ 4 ທີ 5 ຫາກໍ 2 ອາທິດປາຍໜຶ່ງ. ຄ່ອຍໆເຮັດໄປເທົ່ານີ້ ມັນກະຊິແລ້ວຢູ່ເດ້. ເຫັນພໍ່ຕູ້ນະເຮັດອັນນະ ເຮັດບ້ານດິນແຮງໂຫດ ບໍ່ກັນດົນ. ເວົ້າວ່າ 2 ປີ 3 ປີ ໂອ້ ຕາຍໆໆໆ ບໍ່ລ່ອນຕິເບາະ. ແຕ່ເຮັດມາ ປ້າໂທ້ ເບິ່ງນີ້ທຸກຄົນ ໂຄດຈັບ. ແຕ່ວ່າຫຼາຍຄົນກໍບອກວ່າໃຫ້ເທພື້ນເວີຍ. ເອົາດິນເຂົ້າລະເທ ດິນເຂົ້າລະເທ. ດິນເຂົ້າກໍຄືຊິໄດ້ຊື້ດິນມາຈັກລົດໜຶ່ງເບາະ. ຊື້ດິນມາຖອກໄວ້ ລົດໜຶ່ງສອງລົດກໍໄດ້ ຖອກຖິ້ມປະໄວ້ ຖອກຖິ້ມໄວ້ຍາມນີ້ ແລ້ວກໍຕັກໃສ່ເອົາ. ໂອ້ ເບິດງົບໄປອີກ. ລົດໜຶ່ງກໍໄດ້ເຄິ່ງປີແລ້ວ. ໂອ້ ດຽວແຕ່ກີ້ນີ້ລົດໜຶ່ງຄືແຕ່ໄອ້ໄຊຮ້ານນີ້ 400,000 ປາຍ ດຽວນີ້ຊິບໍ່ 800,000 ຫວາ? ແລ້ວລົດດຽວກໍຖິ້ມມາຍາມ ຫ້ອຍກົ້ນເອົາ ຖິ້ມລົງງານ ມັນຢູ່ລະຫວ່າງກາງ. ມັນຊິຄາເສົາຕົວນັ້ນຕິ. ມັນກໍພໍດີວາງລົດນະຫັ້ນນະ. ມັນຕ້ອງລົງບ່ອນນີ້ແຫຼະ ລົງໄດ້ແຕ່ບ່ອນນີ້ນີ້ແຫຼະ. ລົງໄດ້ບ່ອນນີ້ຈັກລົດໜຶ່ງ ປາດໂທ້ ສ່ວນຊິຖົມແລ້ວ. ຖົມກະ ຄັນວ່າຕັ້ງໃຈເຮັດແທ້ກະ ເອີ້ນເຂົາເຈົ້າມາຊ່ວຍໄດ້ກະໄວຢູ່ດອກ. ຖົມດິນກະໄວຢູ່ ເພາະວ່າມັນຖົມແລ້ວ ແລ້ວເຮົາກະປັບພຽງໆດີໆ ແລ້ວກະມານ້ຳມາໃຫ້ມັນແໜ້ນໆ ໜຶ່ງກະເທ. ຄິດເບິ່ງດີໆກ່ອນ ເລື່ອງເທນີ້ກະໄດ້ ເພາະວ່າຊິໃຫ້ເຊາະນີ້ມັນຍາກລະ ຊິເຊາະນະ ດິນແຂງບໍ່ແຂງນີ້. ດິນມັນກໍເປັນດິນເດີມ. ມາທາງນີ້ເບິ່ງ ໄອ້ຂຸດນີ້ເດ້ ໄອ້ກຸ່ມຂຸດຍັງໄດ້ເປັນໂນນຊະມັນ ໄອ້ບໍ່ລ່ອນ ກໍເລີຍວ່າເຊົາຊະ ເອົາຊ່ຳຫັ້ນແຫຼະ ຂຸດລົງບໍ່ໄດ້. ແຂງ ດິນເດີມມັນ ລະຄັນນ້ຳຫັ້ນນະ ຄັນນ້ຳມານີ້ ຄັນນ້ຳມັນຊິເຊາະນີ້ກໍເຊາະຍາກອີກ ເພາະວ່າມີຄານກັ້ນເດ້. ມັນໄຫຼໆມາ ໄຫຼມາ ໄຫຼມາ ມາຕຳຄານ ແລ້ວມັນກໍຢຸດຈຶກ ແລ້ວມັນກໍມາທ່ອນໆໆກັນຈົນລົ້ນ ແລ້ວມັນກໍເປັນຝາຍ ແລ້ວບັດນັ້ນມັນຄ່ອຍໆໄຫຼມາ ໄຫຼມາແຕ່ລະອັນ ແຕ່ລະອັນ ແລ້ວກໍຈົນເຕັມ. ແຕ່ສຸດທ້າຍນີ້ ຄືອ້າຍເວົ້າແຫຼະ ສຸດທ້າຍກໍບໍ່ເຫັນຮອດຄານຊ້ຳແຫຼະ ເພາະວ່າດິນມັນຊິຖົມເບິດ. ເບິ່ງແຕ່ລະປີດິນມັນນີ້ເດ້ ບໍ່ແມ່ນທຳມະດາ ດິນມັນໄຫຼມານະ. ຄັນວ່າໄປໃສ່ອັນນ່າ ໄປເທນີ້ ອ້າຍເວົ້າແທ້ ມັນຕ້ອງແບບ ຂີ້ດິນກອງຢູ່ໃນຫັ້ນຄືຊິຫຼາຍເຕີບເນາະ. ຂີ້ດິນແຕ່ຂີ້ເຫຍື້ອ ຢາກເບິ່ງໃໝ່. ມາແຕ່ພູພຸ້ນເນາະ. ໄຫຼໂລດ ໄຫຼໄປລົງໜອງເຂົາພຸ້ນ. ໄປແທ້ບາດນີ້ ຖ້າເບິ່ງໄດ້ເປັນແລວນ້ຳເລີຍພຸ້ນ. ມັນກໍບໍ່ລົງ ມັນກໍມີແລວນ້ຳ ແຕ່ລະປີມັນກໍລົງໜອງຢູ່ແລ້ວ ຄັນນ້ຳແຮງຫັ້ນນະ. ແຕ່ວ່າໄດ້ເປັນແລວນ້ຳ ມັນໄປແຮງເດີ. ປ້າ ຄັນວ່າໄອ້ໄດ້ໜອງຫັ້ນ ຄືຊິຄັກຂະໜາດ. ອ້ອມເໝິດ ອ້າຍຊິເອົາລົດຈົກມາຈົກຍາມແລງນີ້ແຫຼະ ຊິເອົາລົດຈົກເຂົ້າໄປຈົກຫັ້ນ ໃຫ້ມັນເລິກອີກປະມານຈັກ 2 ແມັດກໍໄດ້ແລ້ວນະ 2 ແມັດຫາ 2 ແມັດເຄິ່ງນີ້ ຫຼືວ່າຮອດ 3 ແມັດ ຄັນ 3 ແມັດໄດ້ແຮງຄັກ ນ້ຳຄືຊິຕະຫຼອດປີຂະໜາດ ປ້ຳໄອ້ ໂອ້ຍ ໄດ້ທົ່ວສວນ ສະບາຍໆ. ຢ່າມີນາ ເຮັດຊິງອນຫວາ. ຍາກແລ້ວ ຊິໄດ້ຕົວ ຕານຊິໄດ້ເປັນ ຊິໄດ້ສະແດງຄືນະ ເຮັດຄືຄົນໂງ່ໆຊິຫວາ. ເປັນຄົນສະຫຼາດ ເຮັດຄືຕວນກັບປະທານຫ້າງຫວາ. ຕົ້ນຕານສອນເຮັດຄອນເທັນ ດຽວຊິໄດ້ເປັນອັນນັ້ນແລ້ວເດ້ ຊິໄດ້ເປັນຄຣີເອເຕີມືໃໝ່ແລ້ວເດ້. ຄືຢູ່ ຄືຄັນວ່າຂະຫຍັນ ຂະຫຍັນເຮັດໃຫ້ມັນໄດ້ເຮັດຄລິບຄືຢູທູບນີ້ ຄອຍລົງ ມັນບໍ່ມີອັນໃດກໍຕ້ອງ ບໍ່ໄດ້ອັນໃດກໍອັນໜຶ່ງນະ ມັນຕ້ອງປັງນະ. ເຮັດແລ້ວວ່າຫັ້ນ. ເອີ ຊື້ຊ່ອງໃຫ້ເດີ ສອງໜຸ່ມພາແຊບ. ຍັງບໍ່ຮູ້ເທື່ອ ຄິດດີໆກ່ອນ. ຊ່ອງໂຕ ເຮັດຊື່ຊ່ອງດີໆແມ່ ຕານໂຕ້ຍພາແຊບ ຕ້ອງກິນຕານໂຕ້ຍພາແຊບນະ. ແອນເດີເນາະ. ເຮັດຄລິບ ເຮັດຄລິບຕະຫຼົກຄືເຂົາເດ້ ເຮັດສະໄຕຊື່ຊ່ອງຄືເຂົາເຈົ້າມັນງ່າຍ. ເອີ ກ້ອງຄືເຂົາ. ຮະ? ຕານໂຕ້ຍກະດຸກກະດິກ. ທຸຍ ກະດຸກກະດິກວ່າຊະເດ້. ເຮັດຄລິບເປັນຕາຫົວ ຕາຫົວ ເຮັດລອດໄດອາຣີນະ ໂຕເນາະ ຕໍ່ໄປເນາະ. ບໍ່ ລາວວ່າເຮັດລອດໄດອາຣີ ແລ້ວກໍບໍ່ ແລ້ວກໍເຕັ້ນເດ້ນະ ເພງກໍເຕັ້ນ ເຮັດລອດໄດອາຣີໃຫ້ປັງສຸດ. ແມ່ນ ເຮົາວ່າສົ່ງຊິຄືຢູ່ ວ່າແທ້ ວ່າເດີ ຈັກໜ້ອຍດຽວກໍມີໂຄສະນາເຂົ້າມາ ຄືອັນບັກອັນສະແດງໜັງຫັ້ນ ໄດ້ເອົາໂຄສະນາວາງແຈຫັ້ນແຈນີ້ເດ້ ໃຫ້ມັນສົມເໝາະສົມ. ວ່າ ຢ່າເລີຍ ເຈົ້າສອງຄົນສະແດງ ສັກຂ້ອຍຊິເປັນທີມງານເອົາ. ເຮັດລອດໄດອາຣີນະ ເຈົ້າ ແຕ່ລະມື້ຕ້ອງຄິດເລື່ອງດີໆເນາະ. ເຈົ້ານະໄປເບິ່ງ ເຮັດຄອນເທັນ ອັນໂຕເລື່ອງລາວ 3D ໂຕ ບໍ່ແມ່ນໂຕໃດກໍ ບໍ່ ດຽວນີ້ເລື່ອງອັນບັກອັນນັ້ນ ຜີຫຼອກກະພໍ່ມັນເກັບຫອຍຢູ່ນ້ຳຫັ້ນນະ ໄປເຮັດຢູ່ນ້ຳຊານນະ ຄືສຸດລະ. ນ້ຳຊານອີກລະ ນ້ຳຫ້ວຍຂ້ອຍກໍນີ້ບໍ່ໄດ້ຫວາ. ບໍ່ ມັນເປັນນ້ຳເຍີະໆເດ້ ຢູ່ໃນ 3D ເຫັນກໍໄດ້. ອ່ະ ຈັ່ງວ່າເຖາະ ຕອນດຽວວ່າ ອັນ ໂອ້ຍ ເຮົາກໍລືມເລື່ອງອັນນີ້ ເປັນຕາຫົວ. ຕັ້ງໃຈວ່າຊິເຮັດຄລິບເພຈທຸກຄົນເດ້ ເພາະວ່າໃຫ້ແບບວ່າ ຫາເງິນທາງດຽວບໍ່ໄດ້ລະ. ເອີ ເຂົາເຮັດອີ່ຫຍັງຫວາ ຄິມ ໂດຍ ໜັງ ຊອກເບິ່ງເຂົາເຮັດໂຕອີ່ຫຍັງກໍພວກນັ້ນນະ. ແມ່ນໜ້າຂະໜາດຕ້ອງ ເອົາ ມັນປາຍມັນ ຂ້ອຍຊິທຸບໃຫ້ມັນເຫັນເຫຼັກຢູ່ລະ ລອງທຸບພີ້ເລີຍແມ່ເດ. ນີ້ ທຸບແຮງກໍໄປຕົວະ ກໍຢ່າສູ່ເຮັດແຮງຫຼາຍ ເຫັນວ່າກໍໄດ້ ທຸບໃຫ້ເບິ່ງກໍຊິໃຫ້ທຸບແຮງໆ. ເອົາ ເຮັດຄລິບນີ້ກ່ອນມາ ເຮັດຄລິບກອງໄວ້ ກອງໄວ້ ກອງໄວ້ ກອງໄວ້ຢູ່ນີ້ແຫຼະ ໂອ້ ມື້ໃດມື້ໜຶ່ງກໍຊິເປັນເສດຖີແລ້ວແຫຼະ ໄປ. ອ່ະ ດຽວເຮັດຄລິບກ່ອນເດີທຸກຄົນ ກ່ອນເນາະທຸກຄົນເນາະ ເສົານີ້ກະດຽວເທຄານໂຕນີ້ແລ້ວ ແລ້ວກະມື້ອື່ນນີ້ຊິໄດ້ຝັງເສົາແລ້ວເດ້ນີ້ທຸກຄົນ ແຕ່ວ່າຊິຝັງເສົາຝັ່ງນີ້ໄປກ່ອນ ຫຼືວ່າຝັງຝັ່ງນີ້ກ່ອນກໍໄດ້ ເພາະວ່າເຮົາຍັງບໍ່ໄດ້ເທຄານເນາະ ຝັງຝັ່ງນີ້ໄປກ່ອນ ແລ້ວກະມື້ອື່ນຊິໄດ້ເທເສົາເພີ່ມ ຄັນເຮົາເທອັນນີ້ລະ ໄປເອົາແບບ ໄປເອົາເສົາຢູ່ເທິງຫັ້ນມາ ເຫຼັກເສົາເຮັດໄວ້ລະ ປະສົມປູນ ແລ້ວກະໃສ່ເພີ່ມໃຫ້ມັນແລ້ວ ເທຄານແດ່ ເທເສົາແດ່ ຖິ້ມປະໄວ້ ແລ້ວກະໂຈະມື້ອື່ນນີ້ ຄືຊິເຮັດວຽກແຕ່ສ່ຳໃດສ່ຳໜຶ່ງ ແລ້ວກະໄດ້ເຊົາມື້ອື່ນ ແລ້ວກະ ຫຼືວ່າບໍ່ເຊົາວະ ຖ້າເບິ່ງຕົວຈິງເລີຍເນາະ ຄັນວ່າບໍ່ເຊົານີ້ຊິຕັ້ງເສົາ ແຕ່ຕັ້ງຄົນດຽວກໍໄດ້ຢູ່ດອກ ເສົາມັນສັ້ນ ເຮັດແລ້ວກໍຈົ່ງເຫຼັກໄວ້ ບາດແລ້ວນີ້ ຄັນວ່າມັນບໍ່ພໍຢູ່ແລ້ວເນາະ ເບິ່ງນີ້ ຄັນບໍ່ພໍນີ້ ມື້ໜ້າຊິມັດເຫຼັກໃສ່ອີກເນາະ ຊິມັດເຫຼັກຕໍ່ ເອົາບລັອກມາກັ້ນໆໆ ແລ້ວກໍຊິຕໍ່ໆໆຂຶ້ນ ໃຫ້ມັນໄດ້ລະດັບໂຕນີ້ ຊິບໍ່ໃຫ້ມັນເກີນເນາະ ແລ້ວກໍກຽມມັດເຫຼັກເທຄານ ເຮັດເສົາເພີ່ມ ຍັງເຫຼືອອີກຫົກເສົາເນາະ ຫົກເສົາກໍມັດເຫຼັກໄວ້ຮຽບຮ້ອຍລະ ມັດຕັ້ງແຕ່ມື້ອັນນ່າປີໃໝ່ພຸ້ນນະ. ກໍຊ່ວງນັ້ນເຮົາເຮັດຄລິບໄດ້ຫຼອດ ແອລີກຳລັງປັງ ແທ້ຈິງເຮັດຕະຫຼອດເນາະ. ເຮົາຢຸດ ຄັນເຮົາເຮັດຕະຫຼອດຄືຊິດີເນາະ. ໂອ້ ດັງແລ້ວປານນີ້ ໂຄສະນາເຂົ້າແລ້ວ. ຂະໜາດບັກຂາວກໍຍັງເກືອບຕາຍແລ້ວ ດັງແທ້ດັງວ່າຈະບັກຂາວເນາະ. ເບິ່ງເຂົ້າໄປໃສ່ເຂົ້າກັນ ໄອ້ເຂົ້າ ເຮັດຕໍ່ບໍ່? ເຮັດເອີຍ ເຮັດກະ ເຮັດກະຊິເປັນເດີ ເຮັດ ດສັງກໍຕ້ອງຊອກເລື່ອງຕະຫຼົກ ເລື່ອງດັງໆມາ. ຄິດຊ່ວຍກັນແຕ່ລະມື້ຫັ້ນ ມີອັນນີ້ ອັນນີ້ ນີ້ ເບິ່ງແລ້ວກໍສົ່ງໄວ້ນະ ວ່າຊິເຮັດເລື່ອງໃດເລື່ອງໃດຫັ້ນນະ. ຄືອັນນ່າ ຄືຊ່ອງດັງໆນີ້ ເຂົາເຈົ້າກໍຈ້າງຄົນຄິດໂດຍສະເພາະກໍ ຄິດຄອນເທັນໂດຍສະເພາະເລີຍເນາະ ອູເນາະ. ແມ່ນເອີຍ ມັນມີ ເຂົາເອີ້ນຄຣີເອທີບຫວາ? ຄຣີເອທີບ ມີ ບໍ່ເຮັດເດີ ໜ້າທີ່ຫັ້ນນະ ຄິດແຕ່ຄອນເທັນວ່າຊິເຮັດອັນເດີ ໜ້າທີ່ຕັດຕໍ່ກໍຕັດຕໍ່ລູກດຽວ ໜ້າທີ່ນີ້ກໍເວລາຈັດເຄື່ອງຊິຖ່າຍຄລິບ ຈັດເຄື່ອງໃຫ້ຖ່າຍຄລິບລູກດຽວ ຊັ້ນນະ. ໂຕສະແດງກໍບໍ່ເຮັດເດີ ກຽມສະແດງລູກດຽວ. ເອົາເລີຍ ທຳໜ້າທີ່ໝົດເລີຍ ໝົດເລີຍ ສະແດງ ຕັດຕໍ່ ແມ່ນບໍ່ ຖ່າຍຄລິບ. ທຸກຄົນເນາະ ເປັນຈັ່ງໃດ ມື້ອື່ນຈັ່ງວ່າກັນໃໝ່ທຸກຄົນ. ມື້ນີ້ເມື່ອຍແຮງລະ ເມື່ອຍອີ່ຫຼີ. ລອງເຮັດ ດຽວຊິເຮັດຄລິບຖິ້ມປະໄວ້ເນາະ ຖ້າໄປຕິດຕາມຊື່ອັນນ່າເພຈເດີທຸກຄົນເດີ. ຊື່ເພຈ ຊື່ຊ່ອງຫຍັງເກາະ? ໃຈແທ້ຢາກໄປອາບນ້ຳຂະໜາດໂຄດເໝັນຕົວເອງ. ຕົ້ນຕານດຸກດິກຫຍັງວະ? ຕົ້ນຕານດຸກດິກ. ໄປເຈີກັນຄລິບໜ້າທຸກຄົນ. ຕົ້ນຕານກະດຸກກະດິກ. ສະບາຍດີ. ຕົ້ນຕານກະດຸກກະດິກ ເຂົາຖາມຫັ້ນນະ ເປັນຫຍັງຈັ່ງກະດຸກກະດິກ? ຄິດຊື່ບໍ່ອອກກໍເລີຍໃສ່ແນວນີ້ເລີຍ.